ມື້ນີ້ຈະມາເຮັດປຸງແຕ່ງສູດອາຫານໃຫ້ເດັກນ້ອຍກິນ. ສ່ວນປະກອບເຊັ່ນ ນ້ຳຮ້ອນ, ໝາກອຶ, ຜົງເຂົ້າ ແລະ ຜັກແປ້ງນົວ. ນ້ຳມັນພືດ, ຜົງຖົ່ວຂຽວ. ມັນຊ່ວຍໃຫ້ມີໂປຣຕີນສຳລັບເດັກນ້ອຍ. ຜົງຜັກເຮັດໃຫ້ມີວິຕາມິນ ຊ່ວຍເດັກໃຫ້ລູກເຮົາ ຜົມງາມ ແລະ ມີສຸຂະພາບດີ. ໝາກອຶຕົ້ມສຸກສີເຫຼືອງຊ່ວຍໃຫ້ບຳລຸງສາຍຕາຂອງລູກເຮົາ. ຫຼັງຈາກນັ້ນເຮົາມາເຮັດບົດລະອຽດໃຫ້ລູກເຮົາກິນ. ຫຼັງຈາກບົດລະອຽດແລ້ວ ເຮົາຈະເອົາຜົງເຂົ້າມາໃສ່ໜຶ່ງບ່ວງ, ຜົງຖົ່ວຂຽວໜຶ່ງບ່ວງ, ຜົງແປ້ງນົວໜຶ່ງບ່ວງ, ເອົານ້ຳມັນພືດມາໃສ່ປະມານໜຶ່ງບ່ວງ. ຫຼັງຈາກນັ້ນກໍເອົານ້ຳຮ້ອນມາໃສ່, ເຮົາຈະມາປ້ອນລູກກິນເດັກນ້ອຍ ເພິ່ນມາກິນຫຼາຍມື້ນີ້. ຫ້າສູດນີ້ເໝາະສຳລັບເດັກນ້ອຍ, ອີກຢ່າງປຸງແຕ່ງກໍງ່າຍ ແລະ ປຸງອາຫານກິນສາມາດເກັບໄວ້ເປັນເວລາ 14 ມື້. ຂໍຂອບໃຈ.